ມື້ນີ້ກໍຊິໄດ້ເດີນທາງກັບປະເທດໄທເນາະພີ່ນ້ອງເນາະ. ບ່າວວິນກໍຄິດຮອດບ້ານແຮງພີ່ນ້ອງເອີຍ ແຕ່ກໍຢູ່ບໍ່ໄດ້ ເພາະວ່າມັນບໍ່ມີເງິນເນາະພີ່ນ້ອງເນາະ. ມີແຕ່ເຮືອນ ແຕ່ກໍບໍ່ມີເງິນໃຊ້ ກໍຢູ່ບໍ່ໄດ້ຄືເກົ່າເນາະພີ່ນ້ອງເນາະ. ຫຼາຍຄົນຖາມມາວ່າ ໂອ້ຍ ໄດ້ເຮືອນຄືບໍ່ຢູ່ບ້ານເນາະ ມັນຢູ່ບໍ່ໄດ້ເນາະ ຖ້າເຈົ້າບໍ່ເຈີກັບຕົວເອງເນາະ. ມີແຕ່ເຮືອນ ແຕ່ບໍ່ມີເງິນກໍຢູ່ບໍ່ໄດ້ເດີພີ່ນ້ອງເດີ. ພີ່ນ້ອງໃຫ້ເຂົ້າໃຈກັນເນາະວ່າ ເຮົາມີແຕ່ເຮືອນ ເຮົາເຮັດຫຍັງບໍ່ໄດ້ເດ້ ເງິນໃນກະເປົາບໍ່ມີພີ່ນ້ອງເອີຍ ເພາະວ່າຢູ່ບ້ານເຮົາມັນບໍ່ມີເງິນໃຊ້ ທຸກຢ່າງຕ້ອງໃຊ້ດ້ວຍເງິນເນາະພີ່ນ້ອງເນາະ. ມື້ນີ້ບ່າວວິນຊິມາຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເຫັນນຳກັນກັບບ້ານຫຼັງນີ້ເນາະ. ຢາກບອກພໍ່ແມ່ພີ່ນ້ອງວ່າ ເຮືອນຫຼັງນີ້ມູນລະຄ່າກໍບໍ່ແພງເນາະພີ່ນ້ອງເນາະ. ສຳລັບຂ້ອຍມັນກໍແພງເນາະ ສຳລັບຄົນອື່ນອາດຈະບໍ່ແພງ ເພາະວ່າ 700,000 ກວ່າແລ້ວຕອນນີ້ເນາະ ເກືອບ 800,000 ພີ່ນ້ອງ ບ້ານຫຼັງນີ້ເນາະ. ແຕ່ຍັງບໍ່ທັນແລ້ວເດີພີ່ນ້ອງເດີ ຍັງໄດ້ຢູ່ປະມານ 200,000 ອາດຈະແລ້ວ ເພາະວ່າບ່າວວິນບໍ່ມີເງິນ ຕ້ອງກັບປະເທດໄທ ຕ້ອງໄປເຮັດງານຢູ່ເມືອງໄທຄືເກົ່າເນາະພີ່ນ້ອງເນາະ. ເພາະວ່າບ່າວວິນຢາກເກາະທາງນີ້ອອກພີ່ນ້ອງເອີຍນີ້ ເພາະວ່າມັນບໍ່ມີໝ່ອງຢູ່ ບໍ່ມີໝ່ອງນອນຫຼິ້ນເນາະພີ່ນ້ອງເນາະ. ເວລາແຂກມາເຮົາຈຶ່ງມີໝ່ອງຫຼິ້ນພີ່ນ້ອງ. ນີ້ບໍລິເວນນີ້ເນາະ ພື້ນທີ່ກໍຍັງເຫຼືອຫຼາຍເນາະພີ່ນ້ອງເນາະ. ຊິເກາະໝ່ອງນີ້ອອກພີ່ນ້ອງເອີຍ ແລ້ວຊິເທພື້ນ ແລ້ວຊິປູກະເບື້ອງຝັ່ງນີ້ເນາະພີ່ນ້ອງເນາະ. ແລ້ວຝັ່ງນີ້ກໍຊິເຮັດເຮືອນຄົວພີ່ນ້ອງເອີຍ ພໍໄດ້ເກັບຖ້ວຍບ່ວງເຮົານີ້ແຫຼະພີ່ນ້ອງເອີຍ. ເວລາອັນນີ້ກໍເວລາຝົນຕົກເຮົາເອົາກັບເຂົ້າກັບນ້ຳເຂົ້າໃນມັນກໍບໍ່ຄືເນາະພີ່ນ້ອງເນາະ ເພາະວ່າເຮືອນເຮົາມັນກໍເຮັດມາດ້ວຍ ຖືວ່າງາມຫັ້ນແຫຼະພີ່ນ້ອງເນາະ. ບ່າວວິນກໍພູມໃຈກັບເຮືອນຫຼັງນີ້ເນາະພີ່ນ້ອງເນາະ ເພາະວ່າຫາໄດ້ຈາກນ້ຳພັກນ້ຳແຮງເນາະ. ຕ້ອງຂອບຄຸນປະເທດໄທພີ່ນ້ອງ ຖ້າບໍ່ມີປະເທດໄທກໍຄືຊິບໍ່ມີເຮືອນຫຼັງນີ້ນະພີ່ນ້ອງນະ. ບ່າວວິນເກັບເງິນນີ້ເຮັດເຮືອນກໍປະມານ 6 ປີເນາະພີ່ນ້ອງເນາະ 6 ປີນີ້ແຫຼະພີ່ນ້ອງ. ຕັ້ງໃຈເກັບເງິນກັບເມຍກັບຄອບຄົວເນາະ ແລ້ວກໍໄດ້ເງິນເປັນກ້ອນ ແລ້ວກໍມາເຮັດເທື່ອດຽວພີ່ນ້ອງ 3 ເດືອນເນາະ. ເຮືອນຫຼັງນີ້ເຮັດໄດ້ 3 ເດືອນ ເກືອບແລ້ວ ແຕ່ວ່າເງິນໃນກະເປົາໝົດພີ່ນ້ອງ ຕ້ອງກັບປະເທດໄທໄປຫາເງິນຕໍ່ພີ່ນ້ອງເອີຍ ເພື່ອທີ່ຈະມາບຸກເບີກໃໝ່ພີ່ນ້ອງ. ເກາະນັ້ນເກາະນີ້ອອກກໍໝົດຫຼາຍ ຫຼາຍໝື່ນເດ້ພີ່ນ້ອງ ປະມານ 200,000 ນິດໆນະພີ່ນ້ອງ ກວ່າຊິແລ້ວເນາະພີ່ນ້ອງເນາະ. ກໍບໍ່ເປັນຫຍັງພີ່ນ້ອງ ຂໍແຄ່ມີເຮືອນເນາະ. ກັບໄທລອບນີ້ຊິຕັ້ງໃຈເກັບເງິນພີ່ນ້ອງເອີຍ ເກັບເງິນຊິເຮັດເຮືອນໃຫ້ມັນແລ້ວພີ່ນ້ອງເອີຍນີ້. ຊົງໂມເດີນເນາະພີ່ນ້ອງເນາະ. ນີ້ພູມໃຈຫຼາຍພີ່ນ້ອງເອີຍ. ຄົນອື່ນວ່າ ໂອ້ ໄດ້ເຮືອນໄດ້ນ້ອຍດີໃຈ ແຕ່ສຳລັບຂ້ອຍສ່ຳນີ້ບໍ່ໄດ້ນ້ອຍເດີພີ່ນ້ອງເດີ. ມູນລະຄ່າ 800,000 ນີ້ ຖ້າບໍ່ອີ່ຫຼີອີ່ຫຼໍນີ້ບໍ່ໄດ້ເດ້ ເຮັດບໍ່ໄດ້ເດ້ພີ່ນ້ອງເອີຍ. ເຮືອນຫຼັງນີ້ 800,000 ຈົບດ້ວຍປະມານ 900,000 ພີ່ນ້ອງ ເຮືອນຫຼັງນີ້. ຂ້ອຍຄິດວ່າຈົບດ້ວຍປະມານ 900,000 ນິດໆນະພີ່ນ້ອງ. ສອງຫ້ອງນອນ ແຕ່ວ່າຫ້ອງນອນນີ້ ຫ້ອງໜຶ່ງນີ້ຂ້ອຍເຮັດປະມານ 4 ເມັດເນາະພີ່ນ້ອງ ຄວາມກວ້າງເນາະ. ແຕ່ກີ້ຂ້ອຍຊິເຮັດສາມຫ້ອງ ມັນນ້ອຍ ແລ້ວບັດນີ້ຂ້ອຍຂະຫຍາຍອອກມາ ປ່ຽນແຜນໃໝ່ພີ່ນ້ອງ ເປັນສອງຫ້ອງເນາະ ເປັນສອງຫ້ອງໃຫຍ່ພີ່ນ້ອງ ແລ້ວກໍໜຶ່ງຫ້ອງໂຖງ ໜຶ່ງຫ້ອງໂຖງນີ້ຖືວ່າກວ້າງ. ສະບາຍດີບ່າວວິນ. ສະບາຍດີພີ່ນ້ອງ. ມາຮອດແຕ່ມື້ໃດນີ້? ມາຮອດມື້ຄືນນີ້ 4 ທຸ່ມ. 4 ທຸ່ມ ມາແຕ່ລາວ? ມາແຕ່ລາວ. ໂອ້ ເປັນຈັ່ງໃດເມື່ອຂຶ້ນເຮືອນຢູ່ບ້ານ ຄືໄດ້ເຮືອນຫຼັງໃຫຍ່ຫຼັງງາມ ຄືເຫັນໂພສອວດໂພສໂຊຢູ່? ກະບໍ່ໄດ້ໂຊດອກ ກະຄືແບບວ່າຢາກຖ່າຍ ຢາກລົງຄລິບເປັນທີ່ລະລຶກ. ໂອ້ ເພາະວ່າຄັ້ງໃນຊີວິດນະ ຂຶ້ນເຮືອນຄັ້ງແລກ ເຮືອນຫຼັງແລກນະ ພີ່ນ້ອງ. ກະເຮືອນຫຼັງນີ້ກະຫາຈາກປະເທດໄທໄດ໋. ກຳລັງເຮັດ ຕອນນີ້ຍັງບໍ່ທັນໄດ້ແລ້ວທຸກຢ່າງນະ. ໄດ້ຢູ່ປະມານ 90 ເປີເຊັນ. 90 ເປີເຊັນແລ້ວ. 90 ເປີເຊັນ ກໍປະມານ 700,000 700,000 ນິດໆ. 700,000 800,000 ເນາະ. ຖ້າເຮັດໃຫ້ມັນແລ້ວແບບສົມບູນແບບເລີຍກໍປະມານ 900,000. ໂອ້ ເຮືອນຫຼັງນີ້ ປະມານ 900,000. ແມ່ນ ປະມານ 900,000 ບາດ. ແຕ່ວ່າເມື່ອນີ້ມາຂຶ້ນເຮືອນບໍ່? ແມ່ນ ຂຶ້ນເຮືອນໃໝ່. ໂອ້ ເມື່ອຂຶ້ນບ້ານ. ຫຼາຍຄູ່ຫຼາຍຄົນເຂົາກໍສະແດງຄວາມຍິນດີກັບເຈົ້າເດ້ ຂ້ອຍລົງຄລິບເຈົ້າ ເຂົາກໍ ໂອ້ຍ ເຂົາວ່າດີໃຈນຳເດີ ເຂົາວ່າ. ໂອ້ຍ ຂອບອົກຂອບໃຈຫຼາຍເນາະ ທີ່ສະໜັບສະໜູນ ແລ້ວກໍຄອມເມັນໃຫ້ກຳລັງໃຈກັນເນາະ. ແມ່ນ ພີ່ນ້ອງຝັ່ງໄທເພິ່ນໃຫ້ກຳລັງໃຈເຈົ້າຫຼາຍໆເດ້. ເມື່ອກ່ອນນະ ຂ້ອຍນອນຖຽງນາ ແບບວ່າເຮືອນທຸກ. ກໍເຫັນແມ່ເຈົ້າຄືຟ້ອນລຳວົງຄັກລະມື້ນັ້ນ ລາວດີໃຈບໍ່ ຫຼືຈັ່ງໃດ? ດີໃຈ ລູກໄດ້ເຮືອນຫັ້ນນະ ແບບ ໂອ້ ລູກ ເອົາງ່າຍໆ ຊາວບ້ານເຮົາແບບວ່າ ຖ້າບໍ່ມີຫຍັງເມືອຈາກໄທນີ້ ເຂົາຫົວຂວັນ. ໂອ້ ອັນນີ້ເຮົາເມືອເຮົາມີເຮືອນ. ຖາມຈັ່ງຊີ້ ຫຼັງແລກບໍ່ທີ່ວ່າແມ່ເຫັນລູກ ລູກລາວຫຼາຍຄົນບໍ່? ເຈົ້າມີພີ່ນ້ອງຈັກຄົນນະ? ແມ່ນ ຫຼັງແລກ ແລ້ວກໍເປັນລູກຄົນແລກທີ່ ມີເຮືອນ ເຕີບໂຕດ້ວຍຊີວິດຂອງເຈົ້າຂອງ ໂອ້ ສ້າງເນື້ອສ້າງຕົວໄດ້. ໂອ້ ມີເຮືອນຫຼັງງາມໆຢູ່ເນາະ. ແມ່ນ ໂອ້ ຂ້ອຍເປັນຄົນແລກ. ເປັນຄົນແລກ ສະເພາະແມ່ເຈົ້າຈຶ່ງພອນວ່າຊັ້ນ ມື້ນັ້ນຂ້ອຍເບິ່ງຄລິບເຈົ້າ. ເພາະວ່າຄວາມຮູ້ສຶກຂອງແມ່ເຂົາກໍດີໃຈເນາະ ແບບວ່າ ເຫັນດີກັບລູກເນາະ. ເຫັນລູກປະສົບຄວາມສຳເລັດ ເຫັນລູກແບບເປັນຜູ້ໃຫຍ່ຂຶ້ນເນາະ ດູແລເຈົ້າຂອງໄດ້ ອີ່ຫຍັງປະມານນີ້ເນາະ. ຄືເຫັນຄລິບເຈົ້າຫຼາຍໆຄລິບ ເຈົ້າວ່າຂອບຄຸນຄົນໄທ ຂອບຄຸນປະເທດໄທຫຼາຍຄລິບຂະໜາດ ເຈົ້າເຮັດລົງອັນຊ່ອງແອັບຟ້າເຈົ້າ. ກໍຢາກຂອບຄຸນປະເທດໄທຈາກໃຈຫັ້ນແຫຼະ ອັນນີ້ບໍ່ໄດ້ອວຍໃດ ເວົ້າຕາມຕົງ ເພາະວ່າໂດຍທີ່ວ່າເຮົາຢູ່ປະເທດໄທຫຼາຍປີ. ໂອ້ ຈັກປີກໍນະ ເຫັນເກັບເງິນເຮັດເຮືອນ? 6 ປີ. 6 ປີ. 6 ປີ. ຈັກແສນນະເຮັດເຮືອນນະ? 700,000 ກວ່າ. 700,000 ກວ່າບາດນີ້ ຄືເຮັດ 3 ເດືອນແລ້ວເລີຍ? 3 ເດືອນ. ກໍຄືຊິແບບບໍ່ຄືຄົນອື່ນເນາະ. ບໍ່ ຄົນອື່ນນະເຂົາເຂົ້າໃຈ ແຕ່ວ່າຄວາມຄິດຂອງຂ້ອຍມັນແຕກຕ່າງ ເຂົ້າໃຈບໍ່? ຄືວ່າເຮັດ ເງິນ ເຮັດບາດດຽວໂລດ. ເຮັດບາດດຽວ ຄັນວ່າຂຶ້ນກໍຂຶ້ນພາຍໃນປີດຽວເລີຍ. ແບບວ່າ ຄືຄົນອື່ນນີ້ເຂົາຊິຊື້ເສົາ ຊື້ເຫຼັກ ແມ່ນ ຊື້ຫີນ ຊື້ຊາຍ ກອງລວມໆໄວ້ເດ້. ແມ່ນໆ ອັນນັ້ນເຮົາເຂົ້າໃຈ ເພາະວ່າ ເທໄວ້ຫຍັງກໍຕັ້ງເສົາໄວ້ ປີໜ້າແລ້ວໄປກໍ່ຝາ ແມ່ນ ປີຕໍ່ໄປແລ້ວໄປມຸງຫຼັງຄາ ບາດນີ້ ຫຼັງຄາ ເຈົ້ານີ້ບາດດຽວ 3 ເດືອນແລ້ວເລີຍ. 3 ເດືອນແລ້ວ ກໍເພາະວ່າຫຍັງ ເພາະວ່າຂ້ອຍນີ້ເກັບເງິນມາ 6 ປີ. ໂອ້ ເກັບເງິນ 6 ປີ ເຈົ້າກໍປີໜຶ່ງກໍແສນປາຍເນາະ ເຮົາເກັບໄດ້ນະ. ໂອ້ ພ້ອມກັບເມຍ ໂອ້ ສອງຄົນເກັບ. ເບິ່ງລູກພີ່ລາວຍົກໂປ້ງໃຫ້ ລາວຍົກໂປ້ງໃຫ້ ສຸດຍອດເລີຍລາວວ່າ. 3 ເດືອນເຮັດແລ້ວ. ສຸດຍອດເນາະ 3 ເດືອນເຮັດແລ້ວ ແລ້ວກໍຂຶ້ນເລີຍ. ຂຶ້ນເລີຍ. ເບິດເບຍຈັກລັງກ່ອນນະ? 31 ລັງ. 31 ລັງ. ງົວຈັກໂຕ? ສາມໂຕ. ສາມໂຕ ເໝົາແບບວ່າເອີ້ນພີ່ເອີ້ນນ້ອງມາກິນເຕັມທີ່. ກະໝົດໝູ່ບ້ານ. ໝົດໝູ່ບ້ານ. ທາງບ້ານຂ້ອຍນຳ ທາງບ້ານເມຍນຳ. ລຸງຜູ້ດຽວກໍ 20 ລັງ. ໂອ້ ແລ້ວກະເອົາອີເລັກໂທນມາເສບອີກ. ແມ່ນ ເອົານັກຮ້ອງ. ຈັກໝື່ນຈ້າງອີເລັກໂທນຂຶ້ນມາຂຶ້ນບ້ານມາ? ບໍ່ຮອດໝື່ນ ບໍ່ຮອດໝື່ນ. ໂອ້ ສະເພາະກາອັນນັ້ນນະ ເປັນໝື່ນແລ້ວ ດົນຕີນະ. ຈ້າງວົງຫັ້ນນະ. ແຕ່ວ່າເຮົາຈ້າງແຍກນະ ນັກຮ້ອງກັບດົນຕີຕ່າງຫາກ. ນັກຮ້ອງກໍອີກຕ່າງຫາກ. ແມ່ນ ລວມໆແລ້ວທັງນັກຮ້ອງທັງວົງນີ້ກໍເກືອບ 20,000. ແມ່ນ 20,000 ແຫຼະ. 20,000 ເນາະ. 20,000 ໂອ້ ເຂົາບໍ່ເອີ້ນເສຍບໍ່ເມືອບ້ານ? ບ້ານເຮົານະ ຄັນວ່າເຫັນເຮົາໄດ້ດີແດ່ ເຂົາກໍເອີ້ນເສຍໂລດໃດ໋. ຄັນເຮົາບໍ່ມີເດ້? ມັນແຕກຕ່າງກັນຢູ່ພີ້ເດ້. ບໍ່ ຄັນເຮົາບໍ່ມີເດ້? ຄັນເຮົາບໍ່ມີ ເຂົາເອີ້ນບັກຂີ້ທຸກ ແບບນີ້ໃດ໋. ອັນນັ້ນນະ ບໍ່ວິນ ໄປເຮັດງານ ເວົ້າຄວາມເປັນຈິງເດ້ເນາະ. ໄປເຮັດງານ 10 20 ປີ ໄດ້ຫຍັງກັບບ້ານ? ເຂົາເບິ່ງຮອດເລັບເຈົ້າ ເບິ່ງຮອດແຕ່ອັນນີ້ຂ້າງລ່າງ. ເວົ້າວ່າ ຂໍອະນຸຍາດເນາະ ແຕ່ຕີນຮອດຫົວເນາະ. ເອີ ແຕ່ຕີນຮອດຫົວ ເວົ້າພາສາບ້ານເຮົານະ. ອັນນີ້ບ້ານເຮົາແທ້ໆໃດ໋. ມັນກໍແມ່ນແຫຼະ ຄົນໄປຢູ່ເມືອງນອກເມືອງນາເນາະ ກັບເມືອບັດບໍ່ມີຫຍັງຫັ້ນນະ. ບໍ່ມີຫຍັງ ເຂົາເບິ່ງ ເຂົາກໍຊິວ່າປຽບທຽບຈັ່ງຊີ້ເດ້ ບາດນີ້ ໂອ້ຍ ເຂົາຢູ່ບ້ານເຂົາຍັງໄດ້ຫຼາຍກວ່າເຈົ້າຫັ້ນນະ. ມັນກໍຊິມີຄຳເວົ້າເນາະ ກໍບໍ່ວ່າກັນເນາະ ຄົນເຮົາ ວິຖີຊີວິດ ວິຖີຫາຢູ່ຫາກິນໃຜມັນຫັ້ນນະ. ແຕ່ວ່າມື້ນັ້ນເຫັນເຖົ້າແມ່ລາວຟ້ອນລຳວົງ ໂອ້ ລາວຟ້ອນຄັກເລີຍ ລາວດີໃຈແຮງນະ ເບິ່ງຊົງເນາະ. ຫຼານນຳເນາະ. ເອີ ດີໃຈແຮງ ລາວເບິ່ງຊົງແບບວ່າ ຄືຊິດີໃຈກັບລູກຫັ້ນນະ. ພູມໃຈແຫຼະ. ຍັງບໍ່ບອມອີກນະເນາະ ຍັງບໍ່ທັນໄດ້ເຮືອນເນາະ. ບໍ່ບອມກໍປີໜ້າຂຶ້ນ. ປີໜ້າຂຶ້ນບໍ່ໝໍນະ? ປີນີ້ເພິ່ນບໍ່ຂຶ້ນເພິ່ນວ່າ. ປີໜ້າຊິຂຶ້ນ. ຊິແລ້ວແລ້ວເຮືອນເພິ່ນກະ ເຮືອນເພິ່ນກໍຊິແລ້ວແລ້ວ. ແມ່ນ ແຕ່ວ່າເຮືອນບ່າວວິນນີ້ແລ້ວແລ້ວ ຮຽບຮ້ອຍແລ້ວ. ແລ້ວແລ້ວ ກໍຢູ່ໄດ້ແລ້ວ ແຕ່ກໍຍັງບໍ່ຮອດຮ້ອຍ. ຫ້ອງນ້ຳຮຽບເບິດ. ຫ້ອງນ້ຳກໍຮຽບຮ້ອຍແລ້ວ. ຮຽບຮ້ອຍ ເຫຼືອແຕ່ເຮືອນຄົວກັບໝ່ອງຮັບແຂກ. ຮັບແຂກກັບເພດານ. ໂອ້ ຍັງຊິກໍ່ອີກ. ແລ້ວກໍຍັງຫຼາຍຢູ່. ເສົາປະມານສາມຕົ້ນ ແຕ່ວ່າ ຊິກໍ່ກຳແພງຂຶ້ນອີກ. ໂອ້ ກຳແພງເຮືອນອີກ ອ້ອມເຮືອນອີກ. ໃຫ້ມັນສູງກວ່າເກົ່າ ເພາະວ່າ ໂອ້ ຕົວເກົ່ານັ້ນດິນເຂົາຖົມມາແລ້ວມັນ ຕ່ຳ ສະເໝີກັບກຳແພງເຮົາເລີຍນະ. ໂອ້ ແລ້ວມັນບໍ່ໄດ້ບັດ. ຄືເຂົາກໍຊິປູກເຮືອນຄືກັນບໍ່? ແມ່ນ. ເຮົາຕ້ອງເອົາສູງກວ່ານັ້ນ. ສະແດງວ່າມີເພື່ອນບ້ານແລ້ວເນາະ. ມີ. ມີ. ເອີ ບໍ່ເຫງົາແລ້ວ. ກໍບໍ່ໄດ້ເຫງົາເດ້ ມັນກໍບໍ່ໄດ້ຢູ່ໄກເດ້ ມັນກໍຢູ່ຕີນບ້ານໂລດ. ໂອ້ ເສັ້ນທາງໂລດ ແຕ່ວ່າໃຄແຕ່ວ່າທາງບ້ານເມຍຂ້ອຍມັນເປັນທາງບ້ານນອກ. ແລ້ວວາງແຜນອີກຈັກປີຊິມາຢູ່ບ້ານບັດນີ້? ຄັນວ່າເທພື້ນແລ້ວ ເຮັດຫຍັງແລ້ວກໍປະມານ 3 ປີ. ອີກ 3 ປີວ່າຢູ່ໄທ. ປະມານ 3 ປີກໍຊິເມືອຢູ່ບ້ານເລີຍ. ຄິດວ່າແບບວ່າເປົ້າໝາຍໃນຊີວິດນີ້ ແບບວ່າຄັນບໍ່ມີຫຍັງຄາດເຄື່ອນນີ້ 3 ປີຊິມາຢູ່ບ້ານເລີຍ. ຖ້າບໍ່ມີຫຍັງເຂົ້າມາໃນຊີວິດປະມານ 3 ປີ. ໂອ້ ເປັນຫຍັງຄືຢາກເມືອຢູ່ບ້ານ 3 ປີບັດນີ້? ໜຶ່ງກໍແບບວ່າເຮືອນເຮົາແລ້ວແລ້ວ ກໍແບບວ່າຢາກເຮັດດ້ວຍຕົວເອງ. ໂອ້ ຢາກເຮັດນັ້ນເຮັດນີ້ ລ້ຽງເປັດລ້ຽງປາໄປນະ. ໂອ້ ໃຊ້ຊີວິດແບບບ້ານນອກ. ຕອນນີ້ບ່າວວິນອາຍຸເທົ່າໃດ? ຕອນນີ້ 32. 32 ແລ້ວເນາະ ບ່າວວິນເນາະ. ໂອ້ ອີກ 3-4 ປີຂ້າງໜ້າກໍ 34 ເນາະ. ແມ່ນ. 34 35 ແລ້ວກໍພໍດີແຫຼະ ເມືອບ້ານກໍເມືອໃຊ້ຊີວິດວ່າຊັ້ນເຖາະ ເມືອຫາລ້ຽງເປັດລ້ຽງໄກ່ຢູ່ຕາມທຳມະຊາດ. ແມ່ນ. ເອີ ແບບວ່າຮ່າງກາຍເຮົາກໍເລີ່ມ ແມ່ນ ຊິແບບແກ່ໆຂຶ້ນແລ້ວເນາະ. ເມືອກໍບໍ່ໄດ້ລືມປະເທດໄທເດ້ ໂດຍຄວາມທີ່ວ່າເຮົາຢາກເມືອ ໜຶ່ງ ພໍ່ແມ່ກໍບໍ່ມີໃຜຢູ່. ໂອ້ ຈັ່ງຊີ້ນະ ທາງເມຍກໍບໍ່ມີໃຜຢູ່ນຳອີກ ເຮັດໄຮ່ ແມ່ນ ຢູ່ກັນສອງຄົນ. ເຮັດໄຮ່ເຮັດນາກໍຍາກເນາະ. ເຮັດໄຮ່ເຮັດນາ ນາກໍມັນກໍຫຼາຍໄດ໋ ນາພໍ່ເຖົ້າກໍສາມທົ່ງ. ສາມທົ່ງ. ບັດນີ້ປີໜຶ່ງ ປະມານຈັກໄຮ່ ປະມານຈັກໄຮ່ນາພໍ່ເຖົ້າ? ວ່າມັນກໍ ເຂົາເອີ້ນໄຮ່ນີ້ ເຂົາເອີ້ນຈັກຫຍັງ? ບໍ່ ເຮັດນາຊຸມື້ໄດ້ເຂົ້າປີລະຈັກສອບ? ໂອ້ 200. 200 ປາຍບໍ່ໄດ້ 200 ກວ່າກະສອບ ສອບປຸ໋ຍນີ້ ສອບປຸ໋ຍສີ່ປິດນີ້. ມັນຈັກຕັນແຫຼະ ພີ່ນ້ອງຝັ່ງໄທ ຝາກຄອມເມັນແດ່. ຫຼາຍ ແຕ່ວ່າໃຄແຕ່ວ່າເຮັດນາຫວານ ນາປັງ. ສະແດງວ່າທີ່ພໍ່ເຖົ້າກໍຫຼາຍເນາະ. ແມ່ນ ຫຼາຍ. ສະແດງວ່າເມືອນີ້ກໍບໍ່ອຶດບໍ່ຢາກ ຄັນເມືອເຮັດນາກິນເຂົ້ານີ້ກໍເຫຼືອກິນແນ່ນອນ. ຄັນວ່າເຂົ້າຫາບໍ່ອຶດ ແຕ່ກັບເຂົ້ານີ້ຊິຍາກໜ້ອຍໜຶ່ງ. ກັບເຂົ້າກໍຫຼາຍ ກັບເຂົ້າ ຫຼາຍນີ້ຫາຫຍັງກິນ? ປູປາຫຼາຍໄດ໋. ໂອ້ ຢູ່ບ້ານນີ້ປາຍັງຫຼາຍຢູ່. ເອົາ ມັນຕິດເຊ. ໂອ້ ມີນ້ຳຕະຫຼອດເນາະ. ແມ່ນ ມັນຕິດນ້ຳ ນ້ຳມັນບໍ່ຂາດເດ້. ໂອ້ ຄືຢູ່ບ້ານນີ້ເຮັດນາສອງລະດູບໍ່? ສອງລະດູ. ມີນາປັງກັບນາປີ. ແມ່ນ. ໂອ້ ຄືເຮັດນາຂາຍເຂົ້າເນາະ. ມີຢ່າງດຽວທີ່ຂາດ ເງິນ. ເງິນ. ໂອ້ໂຫ ເງິນນີ້ແຫຼະຈຳເປັນທີ່ສຸດ. ໂອ້ໂຫ ຄັນວ່າກັບເຂົ້າໃນອາຫານການກິນນີ້ບໍ່ອຶດ. ໂອ້ ບ້ານນ້ຳເດ້. ໂອເຄ ໂອເຄ ມື້ນີ້ກໍມາຖ່າຍຄລິບໃຫ້ພີ່ໃຫ້ນ້ອງເບິ່ງ ເພິ່ນກໍໃຫ້ກຳລັງໃຈເຈົ້າຫຼາຍໆເດ້. ເຫັນເຈົ້າເມືອຂຶ້ນເຮືອນເນາະ ກໍຢ່າງພາບທີ່ບ່າວເຕພົນໄດ້ເຫັນນີ້ແຫຼະ ໃນເຮືອນເພິ່ນພີ່ນ້ອງ. ຄລິບນີ້ກໍຝາກໄວ້ພຽງສ່ຳນີ້ ບ່າວວິນເນາະ. ນີ້ແຫຼະ ກໍດີໃຈນຳ ມາສະແດງຄວາມຍິນດີນຳ. ສະບາຍດີ.